ມື້ນີ້ກໍຊິເອົາຄຳຖາມມາຕັ້ງຄຳຖາມມາຕອບ. ຄຳວ່າອິນໂດຈີນຝຣັ່ງເສດນີ້ນະ ມັນຕ້ອງແມ່ນເປັນຂອງຝຣັ່ງເສດແມ່ນບໍ່? ຝຣັ່ງເສດຈະເອີ້ນວ່າອິນໂດຈີນຂອງມັນນີ້ນະ ເພາະມັນໄປຍຶດເອົາຂອງຄົນນັ້ນ ເອົາຂອງຄົນນີ້ໄປເປັນຂອງມັນນີ້ນະ ມັນກໍເອີ້ນວ່າອິນໂດຈີນຝຣັ່ງເສດແມ່ນບໍ່? ມັນກໍຕ້ອງຮັກສາດິນແດນທີ່ມັນໄດ້ມານະ ຈະເປັນລາວກໍຊ່າງ ເປັນຂະເໝນກໍຊ່າງ ຫວຽດນາມກໍຊ່າງ ກໍເໝືອນກັບຈີນຍຶດຫວຽດນາມມາລະ ປົກຄອງຫວຽດນາມ 1400-500 ປີ ແນ່ນອນຈີນມັນກໍຢາກຮັກສາແມ່ນບໍ່ ດິນດອນມັນ ກໍບໍ່ຕ່າງຫຍັງຫວຽດນາມເອົາອານາຈັກຈຳປາ ເອົາສາມຫຼ່ຽມປາກແມ່ນ້ຳຂອງຂະເໝນນີ້ແຫຼະ. ແນ່ນອນ ເມື່ອຕົວເອງໄດ້ແລ້ວກໍເປັນຂອງຕົວເອງ ຕົວເອງກໍຢາກຮັກສາແມ່ນບໍ່? ຝຣັ່ງເສດກໍຄືກັນ ເມື່ອມັນຍຶດເອົາລາວບ້າງ ຂະເໝນບ້າງ ຫວຽດນາມບ້າງ ມັນກໍຢາກຮັກສາແຫຼະ ມັນເປັນຂອງມັນນີ້ລະ. ເພາະຍຸກນັ້ນສະໄໝນັ້ນຫັ້ນ ມຶງບໍ່ໄປຍຶດກູ ກູໄປຍຶດມຶງ ວ່າງ່າຍໄປ. ຫຼັງສົງຄາມໂລກຄັ້ງທີສອງມານີ້ລະ ເຂົາບໍ່ໃຫ້ນີ້ລະ. ກ່ອນສົງຄາມໂລກຄັ້ງທີສອງຫັ້ນ ມຶງໄປເອົາຂອງກູ ກູໄປເອົາຂອງມຶງນີ້ລະ. ມັນເປັນອານາຈັກໂບລານນະ ມີທົ່ວໂລກນະ ຍຶດຂອງກັນ ຢູໂຣບເປັນພັນໆປີນະ. ຈີນຄືກັນ ຈີນມາເອົາຂອງລາວນີ້ ສິບສອງປັນນາ ມັນກໍຢາກຮັກສາແມ່ນບໍ່? ຝຣັ່ງເສດຄືກັນ ມັນກໍຢາກຮັກສາຂອງມັນໃນອິນໂດຈີນຝຣັ່ງເສດ ບໍ່ແມ່ນອິນໂດຈີນຫວຽດ ອິນໂດຈີນລາວ ອິນໂດຈີນຂະເໝນ ອິນໂດຈີນຝຣັ່ງເສດນີ້ລະ. ຈົນຝຣັ່ງເສດຜະລິດເງິນອອກມາໃຊ້ໃນອິນໂດຈີນຝຣັ່ງເສດ ຈະເປັນເງິນກີບເກົ່າ ກີບຫົວໜາມຫັ້ນ ຈະເປັນເງິນສາມນາງກາຊ້າງຫົວດຽວບໍ ເງິນແກ້ວຫາບກະທຸງບໍ ມັນຜະລິດເງິນອອກມາໃຊ້ໃນອິນໂດຈີນຝຣັ່ງເສດ ກໍຄືອິນໂດຈີນຝຣັ່ງເສດນີ້ນະ. ມັນກໍຕ້ອງແນ່ນອນ ເມື່ອມັນໄດ້ອຳນາດແມ່ນບໍ່ ມັນກໍຕ້ອງຢາກ ມັນໄດ້ແຜ່ນດິນ ມັນກໍຢາກຮັກສາແຫຼະ. ໄທຄືກັນ ເມື່ອມັນໄດ້ຂອງລາວໄປ ມັນກໍຢາກຮັກສາແຫຼະ ດິນດອນຕອນຫຍ້າ. ພະມ້າຄືກັນ ເມື່ອມັນໄດ້ຂອງລາວໄປແລ້ວ ຈະເປັນຊຽງຕຸງບໍ ອະໄລກໍຊ່າງ ມັນກໍຢາກຮັກສາ. ບໍ່ວ່າແຕ່ພະມ້າ ບໍ່ວ່າແຕ່ຈີນ ບໍ່ວ່າແຕ່ຫວຽດນາມ ບໍ່ວ່າແຕ່ຂະເໝນ ເອົາຊຽງແຕງແສນປາງ ກໍຢາກຮັກສາເບິດ. ບໍ່ວ່າແຕ່ໄທ ບໍ່ວ່າແຕ່ຝຣັ່ງ ຝຣັ່ງຄືກັນ ເມື່ອມັນໄດ້ແລ້ວເປັນຂອງມັນ ມັນກໍຮັກສາ. ເຮົາຊິໄປຄຽດແຄ້ນ ຊິໄປເວົ້າວ່າ ໂອ້ ເຮັດນັ້ນ ມອງແຕ່ໃນມຸມຕົວເອງຫັ້ນ ມັນກໍແມ່ນນັ້ນແຫຼະ. ບັດຕົວເອງໄປເອົາຂອງຄົນອື່ນ ບໍ່ຢາກຮັກສາບໍ່ລະ? ຄືຈີນເອົາສິບສອງປັນນາຂອງລາວນີ້ ບໍ່ທັນໄລ່ເດ້ ມັນເອົາຂອງມົງໂກເລຍໝົດ ບໍ່ໄດ້ໄລ່ ເອົາສະເພາະນີ້ກັບລາວ. ແນ່ນອນມັນກໍຢາກຮັກສາ ຈະໄປປ່ອຍເຈົ້າຍັງໄງລະ ແມ່ນບໍ່? ຝຣັ່ງເສດມັນກໍເໝືອນກັນນະ ຫວຽດນາມມັນກໍເໝືອນກັນລະ ມັນຊິເອົາຂອງລາວບໍ ເອົາສິບສອງຈຸໄຕບໍ ກົງຕູມ ຢາລາຍ ດາລັກບໍ ຫຼືອານາຈັກຈຳປາບໍ ສາມຫຼ່ຽມປາກແມ່ນ້ຳໂຂງຂອງຂະເໝນບໍ ເອົາບ່ອນໃດກໍຊ່າງ ທີ່ຕົກຢູ່ໃນກຳມືຂອງຫວຽດນາມ ແນ່ນອນຫວຽດນາມກໍຢາກຮັກສາລະໄປ. ຈີນເອົາຫວຽດນາມກໍຊ່າງ ປົກຄອງຫວຽດນາມ 300-400 ປີ ກໍແນ່ນອນມັນກໍຢາກຮັກສາແມ່ນລະວະ. ຈົນທະເລ ເຂົາຮຽກວ່າທະເລຈີນໃຕ້ ທະເລຈີນໃຕ້ ບໍ່ວ່າແຕ່ເຂົາ ບໍ່ວ່າແຕ່ເຮົານະ. ອານາຈັກໂບລານຫັ້ນນະ ມຶງບໍ່ໄປລຸກລານກູ ກູໄປລຸກລານມຶງ. ຕ່າງຄົນຕ່າງເອົາຕົວລອດກັນຢູ່ນີ້ ຢູ່ໃນເອເຊຍຕາເວັນອອກສຽງໃຕ້ນີ້ກໍລຸກລານກັນສະພຶດໃນປະຫວັດສາດແມ່ນບໍ່? ພະມ້າກໍມາລຸກລານໄທ ສະຫຍາມກໍມາລຸກລານໄທ ພະມ້າກໍມາລຸກລານໄທ ມາລຸກລານລາວບ້າງ ໃນຊ່ວງເຈົ້າໄຊຍະສິດຖາທິລາດ ມາລຸກລານໄທບ້າງ ພະນະເລສວນຂອງສະຫຍາມຊ່ວງນັ້ນ. ຫວຽດນາມກໍມາຕີລາວບ້າງ ຫຼັງຈາກໄດ້ເອກະລາດຈາກຈີນເລີຍເດ້ ມາຍຶດລາວບ້າງແມ່ນບໍ່? ຈົນມາຍຶດເອົາຊຽງຂວາງນີ້ ຈະໄດ້ຊື່ວ່າເມືອງຕານິນນະ ປີ 1830 ນີ້ລະ ຈົນເຂົາເອົາຄົນຫວຽດນາມມາເປັນເຈົ້າເມືອງນີ້ລະ. ຈີນກໍເອົາສິບສອງປັນນາແມ່ນລະວະ. ທຸກຄົນນີ້ນະ ຈະເປັນອານາຈັກໂບລານ ຫຼືຈະເປັນສະໄໝປັດຈຸບັນນີ້ ໄດ້ມາແລ້ວ ຢາກຮັກສາເບິດລະອຳນາດຕົວເອງ ດິນດອນຕອນຫຍ້າ ບໍ່ວ່າແຕ່ຝຣັ່ງ ບໍ່ວ່າແຕ່ລາວ ບໍ່ວ່າແຕ່ອັງກິດດອກ ບໍ່ວ່າແຕ່ໃຄໆດອກ ທຸກຄົນກໍຢາກຮັກສາຂອງຕົວເອງໝົດຫັ້ນແຫຼະນະ. ນີ້ລະບັນຫາຂອງມັນນີ້ ຊິໄປຕິແຕ່ວ່າຝຣັ່ງ ວ່າຕົວເອງຍັງໄປເອົາຂອງຄົນນັ້ນ ເອົາຂອງຄົນນີ້ ບໍ່ຕ້ອງຕິນະ. ເອເຊຍຕາເວັນອອກສຽງໃຕ້ຍັງວ່າຊ່ຳນີ້ ຢູໂຣບເຂົາເປັນພັນໆປີແມ່ນບໍ່? ມຶງເອົາຂອງກູ ກູເອົາຂອງມຶງ ມຶງຍຶດຂອງກູ ກູຍຶດຂອງມຶງ ມັນເປັນອານາຈັກໂບລານນະ. ໃຫ້ເຮົາເບິ່ງປະເທດສະຫະລັດອາເມລິການີ້ ກໍຍ້າຍມາຈາກຢູໂຣບນີ້ແຫຼະ ເຂົາໄປຈັບຈອງດິນດອນຕອນຫຍ້າ ຈະວ່າມາຈາກໃສລະ? ລາວຄືກັນແມ່ນບໍ່? ຄົນທີ່ເປັນພື້ນຖານດັ້ງເດີມກໍມີແມ່ນບໍ່? ທີ່ສ້າງບ້ານແປງເມືອງນະ ບໍ່ຫຼາຍເດ້ ຄົນທີ່ຍ້າຍຖິ່ນຖານເຂົ້າມາຢູ່ຫັ້ນ ຈະເປັນຫວຽດເອີຍ ຈະເປັນຈີນເອີຍ ຈະເປັນຂະເໝນ ຫຼື ພະມ້າເອີຍ ມັນກໍມີໝົດເດ້ລະ. ໃຫ້ເຮົາເບິ່ງເມືອງວຽງຈັນນີ້ ອາຍຸມັນຈັກກີ່ພັນປີແລ້ວ ເມືອງວຽງຈັນນີ້ ກໍຫຼາຍພັນປີແມ່ນບໍ່? ບັດອານາຈັກຄຳມ່ວນນີ້ລະ ເມືອງຫຼ້າຄຳມ່ວນ ອານາຈັກສີໂຄດຕະບູນນີ້ ມີອາຍຸເທົ່າໃດ? ກໍຕ້ອງເບິ່ງຫັ້ນ ມີອາຍຸຂອງມັນ ພົນລະເມືອງທີ່ຕັ້ງຖິ່ນຖານຢູ່ ກໍຕ້ອງເບິ່ງ. ອານາຈັກຫຍັງອີກ? ຊິເອົາເມືອງໂຍນົກຊຽງແສນ ຈັກກີ່ພັນປີແລ້ວ ໂຍນົກຊຽງແສນນີ້ ເປັນເມືອງເກົ່າແກ່ທີ່ສຸດ ເມືອງຂອງປະເທດໄທເລີຍລະ. ຈະເປັນຊຽງໃໝ່ບໍ ລ້ານນາບໍ ສຸໂຂໄທບໍ ລຳພູນ ລຳປາງບໍ ພິດສະນຸໂລກບໍ ເຮົາກໍຕ້ອງເບິ່ງວ່າມີອາຍຸມັນເທົ່າໃດນະ. ທຸກໆທີ່ມັນກໍມີໝົດລະ ການຕັ້ງຖິ່ນຕັ້ງຖານຫັ້ນ.